6 ກັນຍາ 2025 ທ່ານພົນໂທ ສຸວອນ ເລືອງບຸນມີ ກຳມະການສູນກາງພັກ ຮອງປະທານສະພາແຫ່ງຊາດ, ທ່ານ ກົມແກ້ວ ມີວໍລະຈັກ ປະທານສະພາປະຊາຊົນແຂວງສະຫວັນນະເຂດ ພ້ອມຄະນະ ໄດ້ລົງເຄື່ອນໄຫວວຽກງານຢູ່ທີ່ເມືອງພີນ ແຂວງສະຫວັນນະເຂດ, ໃຫ້ກຽດຕ້ອນຮັບ ແລະ ນຳພາການເຄື່ອນໄຫວໂດຍທ່ານ ພູລັດຕະນະ ພົມມະຫາໄຊ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງພີນ. ການລົງມາເຄື່ອນໄຫວຄັ້ງນີ້ ໄດ້ໄປຢ້ຽມຢາມຕິດຕາມການເຄື່ອນໄຫວຂອງບໍລິສັດລາວມີໄຊມາຍນິງ ຈຳກັດຜູ້ດຽວ ທີ່ໄດ້ດຳເນີນການຂຸດຄົ້ນແຮ່ເຫຼັກຢູ່ເຂດບ້ານພະລ່ອງ, ເຊິ່ງບໍລິສັດລາວມີໄຊມາຍນິງ ຈຳກັດຜູ້ດຽວ ໄດ້ຮັບອະນຸຍາດເຊັນສັນຍາສຳປະທານພັດທະນາບໍ່ແຮ່ກັບລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄັ້ງວັນທີ 2 ກໍລະກົດ 2021 ເປັນໂຄງການແບບທົດລອງ ມີອາຍຸສັນຍາ 3 ປີ, ມີເນື້ອທີ່ສຳປະທານຂຸດຄົ້ນທັງໝົດ 400 ເຮັກຕາ ຢູ່ເຂດບ້ານພະລ່ອງ ເມືອງພີນ ແຂວງສະຫວັນນະເຂດ. ໃນນັ້ນ ບໍລິສັດໄດ້ມອບເງິນພັນທະແບບມອບເໝົາໃຫ້ລັດຖະບານລ່ວງໜ້າຈຳນວນ 1,600,000 ໂດລາສະຫະລັດ. ພາຍຫຼັງບໍລິສັດໄດ້ສຳເລັດການອະນຸຍາດແລ້ວ, ຈຶ່ງໄດ້ເລີ່ມດຳເນີນການເຄື່ອນໄຫວວຽກງານພາກສະໜາມ ເພື່ອບຸກເບີກສະຖານທີ່, ສ້າງທີ່ພັກເຊົາໃຫ້ພະນັກງານກຳມະກອນ ແລະ ບຸກເບີກເສັ້ນທາງເຂດຂຸດຄົ້ນແຮ່, ລວມເຖິງການສ້າງຕັ້ງໂຮງງານເພື່ອປຸງແຕ່ງຄັດຈ້ອນເອົາແຮ່ເຫຼັກທີ່ມີຄວາມເຂັ້ມຂຸ້ນສູງ ໃຫ້ໄດ້ຕາມຄາດໝາຍທີ່ກຳນົດໄວ້. ປັດຈຸບັນບໍລິສັດໄດ້ສຳເລັດການຫັນໄປສູ່ກົນໄກປົກກະຕິຕາມກົດໝາຍແລ້ວ ແລະ ບໍລິສັດກໍໄດ້ເຄື່ອນໄຫວດຳເນີນກິດຈະການຂຸດຄົ້ນປຸງແຕ່ງຢ່າງເປັນປົກກະຕິ. ຮອດປັດຈຸບັນສາມາດຂຸດຄົ້ນແຮ່ເຫຼັກໄດ້ປະມານ 400,000 ເຖິງ 500,000 ໂຕນ. ແຮ່ເຫຼັກດັ່ງກ່າວມີເປີເຊັນຕ່ຳ, ເຊິ່ງຕາມການວິໄຈເຫັນວ່າມີແຮ່ເຫຼັກເຂັ້ມຂຸ້ນພຽງ 40 ເຖິງ 45 ສ່ວນຮ້ອຍເທົ່ານັ້ນ, ບໍ່ໄດ້ຕາມມາດຕະຖານທີ່ສາກົນຕ້ອງການ, ຈຶ່ງບໍ່ສາມາດສົ່ງອອກໄດ້. ສະນັ້ນ, ທາງບໍລິສັດຈຶ່ງໄດ້ສ້າງໂຮງງານປຸງແຕ່ງເພື່ອຍົກລະດັບຄຸນນະພາບຂອງແຮ່ເຫຼັກໃຫ້ສູງຂຶ້ນ, ໂດຍການຄັດແຍກເອົາແຮ່ເຫຼັກທີ່ມີຄວາມເຂັ້ມຂຸ້ນສູງ ຕາມທີ່ຕະຫຼາດຕ້ອງການຊື້ຂາຍ, ຈຶ່ງສາມາດຈຳໜ່າຍໄດ້. ປັດຈຸບັນບໍລິສັດໄດ້ຮັບໂກຕາການສົ່ງອອກແຮ່ເຫຼັກໄປຕ່າງປະເທດຈຳນວນ 80,000 ໂຕນ, ຄຸນນະພາບແຮ່ສະເລ່ຍ 55.82 ສ່ວນຮ້ອຍ, ຄວາມຊຸ່ມສະເລ່ຍ 10.36 ສ່ວນຮ້ອຍ ໃນລາຄາ 84.84 ໂດລາສະຫະລັດຕໍ່ໂຕນ, ໂດຍສົ່ງໄປສາທາລະນະລັດປະຊາຊົນຈີນ. ໃນນັ້ນມູນຄ່າການມອບພັນທະຄ່າຊັບພະຍາກອນຕາມໂກຕາແມ່ນຈຳນວນ 687,720 ໂດລາສະຫະລັດ. ຮອດປັດຈຸບັນນີ້ສາມາດສົ່ງຈຳໜ່າຍແຮ່ເຫຼັກໄດ້ 2,792 ໂຕນ, ມູນຄ່າ 236,927 ໂດລາສະຫະລັດ, ໄດ້ເລີ່ມຈຳໜ່າຍແຕ່ວັນທີ 12 ສິງຫາ 2025 ເປັນຕົ້ນມາ. ໃນທ້າຍພິທີ, ທາງຄະນະປະທານກໍໄດ້ມີຄຳຖາມເຈາະຈີ້ມ ສອບຖາມສະພາບການເຄື່ອນໄຫວຂອງບໍລິສັດຜ່ານມາວ່າມີຂໍ້ຫຍຸ້ງຍາກ, ຂໍ້ສະດວກແນວໃດ, ພ້ອມທັງມີຄຳເຫັນຊີ້ນຳໃຫ້ບໍລິສັດດຳເນີນການເຄື່ອນໄຫວຖືກຕ້ອງຕາມລະບຽບກົດໝາຍຢ່າງເຂັ້ມງວດ.